ນີ້ເປັນໄຂ່ ໄຂ່ຂຽດກະປາກ. ປາດໂທ້ ສ່ວນຫຼາຍເຂົາເຈົ້າເຮັດເປັນອາຫານນີ້ ນີ້ ໄດ້ມື້ວານນີ້ບໍ່? ໄດ້ມື້ວານ ໂອ້ ມື້ວານນີ້ອາຫານ ໄຂ່ຂຽດກໍກິນ. ບໍ່ເຄີຍໄດ້ ໂອ້ໂຫ ເອົາ ມື້ນີ້ກໍຄືວ່າຝົນຕົກຫຼາຍເດ້ທຸກຄົນ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ ບໍ່ແມ່ນ ຢູທູບບ່າວລິງຊົນນະບົດຄືເກົ່າ. ຕອນນີ້ກໍອັບເດດທາງໝູ່ບ້ານແຫ່ງໜຶ່ງໃນຊົນນະບົດ ເພາະວ່າຝົນຕົກຟ້າອາກາດກໍບໍ່ຄ່ອຍໄດ້ດີເດ້. ເອົາ ຈັ່ງໃດກໍຝາກຕິດຕາມກຳລັງໃຈໃຫ້ທຸກຄົນໄປລຸ້ນນຳກັນ ທາງໝູ່ບ້ານແຫ່ງໜຶ່ງໃນກະ ນາກະໝູ່ບ້ານຊົນນະບົດແຫ່ງໜຶ່ງ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວລິງຊົນນະບົດຄືເກົ່າເດ້. ມື້ນີ້ກະມາຖ່າຍຄລິບຖ່າຍທຳໃຫ້ພີ່ນ້ອງໄດ້ເບິ່ງໄດ້ຊົມວິຖີຊີວິດທາງໝູ່ບ້ານແຫ່ງໜຶ່ງໃນຊົນນະບົດຄືເກົ່າ ເພາະວ່າດົນໆເທື່ອໜຶ່ງເດ້ ເພາະຊ່ອງຢູທູບນີ້ມີແຕ່ຊົນນະບົດ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມວິຖີຊີວິດຂອງໝູ່ບ້ານໃນດຳລົງຊີວິດ ເຮັດທຸລະກິດຂອງໝູ່ບ້ານ. ຕອນນີ້ກະແຕ່ເຊົ້າໆເດ້ ເປີດຄລິບເປີດພາບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໄດ້. ເອົາ ຈັ່ງໃດກໍຝາກຕິດຕາມ ກົດໄລກົດແຊ ເພື່ອກຳລັງໃຈໃຫ້ເຮັດຄລິບຕໍ່ໄປ. ວ່າມື້ນີ້ກະຝົນຟ້າອາກາດກະບໍ່ຄ່ອຍດີ ວ່າຕົກສອງມື້ນີ້ກະ ໂອ້ຍ ເພິ່ນບໍ່ໄດ້ຮອດເມືອບ້ານເລີຍ. ກໍຢູ່ພາກນີ້ແມ່ນສ່ວນຫຼາຍເຂົາເຈົ້າ ຊ່ວງນີ້ກະເຂົາເຈົ້າສັກໄຮ່ເດ້ ເພາະວ່າສັກໄຮ່ ກຳລັງຈະສັກໄຮ່ ແລ້ວກະເບິ່ງນາເບິ່ງສວນ ສອງມື້ສອງຄືນນີ້ຕົກຕະຫຼອດເລີຍ. ປາໂທ້ ລຳບາກລຳບົນແຫຼະ ມາເດີນທາງມື້ນີ້. ໂອ້ເນາະ ເພາະວ່າຟ້າຝົນອາກາດນີ້ບໍ່ຄ່ອຍໄດ້ດີ ບາງມື້ຕົກ ບາງມື້ບໍ່ ແຕ່ສອງມື້ປາຍນີ້ກະເລີຍຊິຕົກໄປເດ້ທຸກຄົນ. ໂອ້ໂທ້ ອັນນີ້ໜ້າໝູ່ບ້ານປາໄຫຼ ເມືອງເຊໂປນ ແຂວງສະຫວັນນະເຂດ. ເພາະວ່າໝູ່ບ້ານນີ້ກະບໍ່ຄ່ອຍໄດ້ຖ່າຍຄລິບ ບໍ່ຄ່ອຍໄດ້ເປີດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ແຕ່ວ່າຂ້ອຍເດີນທາງມື້ນີ້ກະ ທາງກະບໍ່ຄ່ອຍດີ ເພາະວ່າພູຜາ ຍາມລະດູຝົນຟ້າອາກາດນີ້ບໍ່ຄ່ອຍໄດ້ດີເດ້ ໄປກະລຳບາກ ການເດີນທາງກະບໍ່ຄ່ອຍໄດ້ສະດວກເດ້ທຸກຄົນ. ເພາະບ້ານນີ້ກະບ້ານໄຮ້ຟ້າຫຼາຍປີ ບ້ານເກົ່າແກ່ດັ້ງເດີມໃນຊົນນະບົດ ຫ່າງຕົວເມືອງທີ່ສຸດ. ປາໂທ້ ໝູ່ບ້ານນີ້ມັນສະຫງົບສຸກໄດ໋ທຸກຄົນ ເພາະວ່າຕາມດອຍປ່າ ການຫາຢູ່ຫາກິນກະຄືສະຫງົບສຸກໄດ໋. ເອົາລະ ແຖວນີ້ມັນຫຼາຍໂຕປິດເລີຍ ວ່າໂຕປິດໂຕໄກ່ ເຂົາເຈົ້າລ້ຽງປາປ່ອຍ. ໂອ້ໂຫ ອັນນີ້ໜ້າແມ່ນໂຕປິດຫຼາຍເດ້. ອັນນີ້ໜ້າບ່ອນຮົ້ວສວນຂອງເຂົາເຈົ້າປູກ. ໂອ້ ທຳມະຊາດ ປາໂທ້ ສວຍງາມ ສວຍງາມ ມື້ນີ້. ເອົາລະທຸກຄົນ ພໍມື້ນີ້ກະຟ້າຝົນກະດີແລ້ວ. ອັນນີ້ບ່ອນຈຸດນີ້ແມ່ນພວກໝູ່ບ້ານເຮົາກະຫຼິ້ນໂທລະສັບ. ວ່າມື້ນີ້ກະຝົນຟ້າອາກາດກະບໍ່ຄ່ອຍດີ ເພາະວ່າຕົກສອງມື້ນີ້ກະ ໂອ້ຍ ເພິ່ນບໍ່ໄດ້ຮອດເມືອບ້ານເລີຍ. ກ ຢູ່ພາກນີ້ແມ່ນສ່ວນຫຼາຍເຂົາເຈົ້າ ຊ່ວງນີ້ກະເຂົາເຈົ້າສັກໄຮ່ເດ້ ເພາະວ່າສັກໄຮ່ ກຳລັງຈະສັກໄຮ່ ແລ້ວກະເບິ່ງນາເບິ່ງສວນ ສອງມື້ສອງຄືນນີ້ຕົກຕະຫຼອດເລີຍ. ປາໂທ້ ລຳບາກລຳບົນແຫຼະ ມາເດີນທາງມື້ນີ້. ເອົາລະທຸກຄົນ ເດີນທາງມື້ນີ້ກະຄືລຳບາກລຳບົນເລີຍ ແຕ່ໝູ່ຄູ່ແມ່ນຢູທູບເບີ ແຕ່ຢູ່ຂ້ອຍນີ້ຢູທູບເບີ ທຸກຕະຫຼອດໄປ ການດຳລົງຊີວິດ ແລະ ການເດີນທາງ. ມື້ນີ້ກໍຝົນຕົກຫຼາຍແລ້ວທຸກຄົນເອີຍ ກໍບໍ່ຄ່ອຍໄດ້ຮອດເຮືອນຮອດຊານ. ຕອນນີ້ຍັງຢູ່ຊົນນະບົດ ຍັງຢູ່ຫ່າງໄກສອກຫຼີກ ໃນປ່າດອຍລຶກລັກ.